ສຳບາຍດີພີ່ນ້ອງ ສຳບາຍດີຍາມແລງໆ. ໂອ້ ມື້ນີ້ກໍໃຫ້ອັນເຂົາເຈົ້າມາປັບໄຮ່ນາໄຮ່ໃຫຍ່ໃຫ້ພີ່ນ້ອງ ນານູນນາບໍ່ຖືກນ້ຳເນາະ ປັບນານ້ອຍ ປັບເຮັດສອງໄຮ່ ລົດໄຖສີ່ຄັນ ຮະ ອ້າວ ມັນເຈື່ອນ ປັບໄຮ່ນາໄຮ່ໃຫຍ່ພີ່ນ້ອງ ລົດໄຖມາຕັ້ງແຕ່ບ້ານໜອງໄຮ ນາມັນຖືກນ້ຳເນາະ ຍາມດຳກໍຍາກນ້ຳ ອັນນີ້ເຮົານາໄຮ່ໃຫຍ່ເຮົາຂັງນ້ຳໄວ້ກໍໄດ້ຫຼາຍ ບັກຫຳລົງມາຫຍັງ ຮະ ລົດດຸດ ໄກ່ນ້ອຍລົງມາເບິ່ງ ຢ່າເຮັດ ມັນເຈື່ອນ ມັນເຈື່ອນ. ປັບນານ້ອຍເນາະພີ່ນ້ອງ ນານ້ອຍ ເຮົາເອີ້ນນາທົ່ງນີ້ ປັບອອກເປັນນາສອງໄຮ່ ເຮັດສອງໄຮ່ນະ ໃຫ້ມັນຖືກນ້ຳ ມັນຈະງ່າຍບັດດຳພີ່ນ້ອງ. ລົດແທັກເຕີ ໄຖແທັກເຕີ. ຜູ້ຮັບເໝົາມາແຕ່ໜອງໄຮ ລົດເຂົາເຈົ້າສີ່ຄັນພີ່ນ້ອງ ເອົາມາເຊົ້ານີ້ສອງຄັນ ຢ້ານບໍ່ແລ້ວເພິ່ນວ່າ ເລີຍເມືອເອົາອີກສອງຄັນ. ຄົນບ້ານເຮົາລະເປັນເຂີຍເຂົາເຈົ້າ ບ່າວກອບ ຢູ່ໃນບ້ານນາໂມງນີ້ແຫຼະ ໄປເປັນເຂີຍຢູ່ພຸ້ນ ເຂົາເຈົ້າມາຫາງານ ມາເຮັດວຽກ. ຄືວ່າເຮັດກະໄຮ່ບໍ່ໃຫຍ່ປານໃດພີ່ນ້ອງເອີຍ ປົກກະຕິມັນໄຮ່ໜຶ່ງນະ 40 ແມັດມົນທົນເນາະ ອັນນີ້ນະບໍ່ຮອດ 40 ແມັດ ໄຮ່ໜຶ່ງ 30 ປາຍ 30 ກວ່າແມັດ ແຕ່ວ່າທາງຍາວນີ້ 50 ແຕ່ທາງກວ້າງນະ 20 ປາຍ ກໍຖືວ່າໄລ່ໃສ່ກັນ. ຕິດແດນພໍ່ບ້ານເນາະນີ້ ແດນລຸງແບ້ ທາງດ້ານນັ້ນກໍຕິດແດນລຸງກົມ. ຮະ ປານະຊະ ຂາຍເລີຍ 5000 ເອົ້າ ຮະ ເຮັດບໍ່ຂອງເຈົ້ານະ? ກໍດີຄືກັນເນາະ. ເອົາແຫຼະ ຄືຕ້ອງໜ້ອຍດະ ຄັກບໍ່ ອັນນີ້ເດ້ ເອົາ ໂອ້ ງາມຢູ່ພີ່ນ້ອງ ເຂົາເຈົ້າເຮັດ. ອັນນີ້ຕິດແດນອັນເຂີຍຫຼ້າທາງໜຶ່ງ. ເຄື່ອງໃຫຍ່ນະສອງຄັນ ເຄື່ອງນ້ອຍສອງຄັນລົດ ແຕ່ວ່າສອງຄັນນີ້ແຮງຂະໜາດ ຄັນໃຫຍ່ໆນີ້ ແຕ່ຄັນນ້ອຍສອງຄັນນະ ມີແຕ່ດຸດ ດຸດໂຕເຂົາໄຖແລ້ວ ເຂົາກໍແບ່ງວຽກກັນເຮັດພີ່ນ້ອງເອີຍ. ບາດນີ້ກໍຊິບໍ່ເປັນນາໂນນແລ້ວພີ່ນ້ອງ. ຕີໄດ້ເພິ່ນວ່າ ໝ່ອງໃດໝ່ອງຕ່ຳ ໝ່ອງໃດສູງ ເຮົາກໍມາຕີເອົາ. ເບິ່ງນຳກັນ. ຕິດໜີ້ເພິ່ນໄວ້ນຳພີ່ນ້ອງ ຈ່າຍບໍ່ເບິດເນາະ ເຮົາກະຮີບໂຮມເງິນມາ ເທື່ອລະພັນ ເທື່ອລະ 500 ເທື່ອລະ 200 300 ຮີບໂຮມເຂົ້າ ເພື່ອຊິໄດ້ນາໄຮ່ໃຫຍ່ພີ່ນ້ອງເອີຍ. ຕິດໜີ້ເພິ່ນໄວ້ນຳ ເພິ່ນໃຫ້ຕິດ ເພາະວ່າຄົນກັນເອງເນາະ. ບ່າວກອບກໍເປັນຄົນບ້ານນາໂມງນີ້ລະ ກໍເປັນເຂີຍຢູ່ພຸ້ນ. 5 ໂມງຍັງບໍ່ແລ້ວພີ່ນ້ອງເອີຍ ມັນເຮັດຍາກເຕີບ ດິນແຂງ. ສີ່ໄຮ່ເດີພີ່ນ້ອງເອີຍ ສີ່ໄຮ່. ແລ້ວໄປແລ້ວສາມໄຮ່ ຍັງໄຮ່ໜຶ່ງພີ່ນ້ອງ ຍັງໄຮ່ດຽວ. ເລີ່ມງານ 9 ໂມງ ຍັງບໍ່ແລ້ວເນາະ ຍາກເຕີບ ເພາະມັນດິນມັນກໍແຂງແດ່ ຍາມນີ້ເນາະ ຝົນບໍ່ທັນຕົກ ດິນຍັງແຂງ ເຮັດຍາກແດ່. ໂຊເຟີຕີນຜີ ໂຊເຟີໜຸ່ມ ໂຊເຟີໜຸ່ມ ໂຊເຟີໜຸ່ມ. ໂຊເຟີໄວລຸ້ນ. ຮະ? ບໍ່ວ່າດອກ ບັດຝົນຕົກມັນກໍເຈື່ອນອອກໝົດດອກ.